ນີ້ພີ່ນ້ອງ. ອໍ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງນະ. ມາພົບພໍ້ກັບເຮົາຄືເກົ່ານະ ເດີນປ່າຄືເກົ່ານີ້. ແຕ່ວ່າມື້ນີ້ນະ ໄປເຮັດແຮ້ວແລນໄດ໋ມື້ນີ້ໄດ໋. ເພາະວ່າທີມງານເພິ່ນໄປລຽບປ່າມື້ເຊົ້ານີ້ ເພິ່ນເຫັນ ໂອ້ຍ ມັນຂຶ້ນກົກໄມ້ນະ ຈັກ ຫຼືວ່າຊິແມ່ນໂຕທີ່ຊຸມເຮົາໄດ້ຫາກ່ອນນີ້ຫຼືບໍ່ເນາະ. ມາສອງຄົນນະ ທີມງານ. ບໍ່ໄດ້ກໍລໍລຸ້ນເບິ່ງ ເພາະວ່າເພິ່ນມາມື້ເຊົ້ານີ້ເພິ່ນເຫັນ ເພິ່ນໂຊນໄປເຮັດແຮ້ວ. ບໍ່ແນ່ໄດ໋ ບາງເທື່ອມັນມີສອງໂພເມໄດ໋ ໄດ້ເມບັດນີ້ຍັງໂພ. ເພິ່ນວ່າເຫັນຮອຍຍ່າງຕາມກົກໄມ້ນະ ປາດໂທ້ ເພິ່ນວ່າ. ໃກ້ກັນຢູ່ນະກັບບ່ອນນັ້ນ ຊຸມເຮົາເອົາກ່ອນ. ບໍ່ແມ່ນບໍ່ ຫອຍມັນຍ່າງລິດເດ້. ຫຶ ແມ່ນໂລດເລີຍ. ອໍ ພີ່ນ້ອງເບິ່ງນີ້ ກົກນີ້ກໍເກັ່ງໆຢູ່ນີ້. ບໍ່ເຫັນບໍ່ ຫອຍມັນຍ່າງ. ນີ້ພີ່ນ້ອງ ອໍ ເກັ່ງໆຢູ່ເນາະ. ບໍ່ເຫັນໄດ້ມຸງຢູ່. ຕົວວິດເລີຍ. ນາ. ຄົນນັ້ນເນາະ ຢາກຟັງຕິເດັດ. ໄປບໍ່? ໄປ. ນ້ອງເອີຍ ເລາະກັບເພງຄືເກົ່າ ເຮັດສອງລາງ ລໍລຸ້ນ ມາພະຍາຍາມເນາະ ເບິ່ງມັນ ພະຍາຍາມ ກົກໄມ້ກໍຫຼາຍກົກຢູ່ລະ ກົກໃດໃຫຍ່ໆເດ້ນຳຂຶ້ນ. ຖ້າໄປອີກມື້ອື່ນ ໄປຫາເຫັດ ກົກໃດຍ່າງ ເຫັດກົກນັ້ນ. ເອົາ ສຳລັບຄລິບນີ້ກໍຊິປິດພຽງເທົ່ານີ້ເດີທຸກຄົນເດີ. ນີ້ຂໍລາໄປກ່ອນ ເຈີກັນຄລິບໜ້າເດີ.